ຫຼາຍເດ້ ເຫັນຫຼາຍຢູ່ບໍ່? ຫຼາຍຢູ່. ນີ້ ເຂົ້າກັນຄັກເລີຍ ໃຜບອກໃຫ້ລຸງສົ່ງເລີຍ ຄັກ ສວຍແລ້ວເນາະ. ໂອ້ຍ ຂາດຄືກັນບໍ່? ນີ້ເຂົ້າ ຄັກໆໆ ວ່າພຽງຈັດເລີຍ. ໂອ້ ໃຊ້ນາທີມາດ້ວຍ. ເດີນທາງເນາະພີ່ນ້ອງເນາະ ແຈ້ງຂ່າວ FC ເລີຍເນາະພີ່ນ້ອງເນາະ ກະຊິໄດ້ເດີນທາງຂຶ້ນເມືອງເຊໂປນເດີພີ່ນ້ອງເດີເນາະ ໄປພາກັນໄປແຈກເຄື່ອງແຈກຂອງລະດູຝົນເນາະພີ່ນ້ອງເນາະ ແຈກເສື້ອຜ້າໜ້າແພ ແຈກຂະໜອກຂະໜົມມາມ່າເນາະພີ່ນ້ອງເນາະ ແລ້ວກະຂະໜົມອັນນີ້ແຫຼະພີ່ນ້ອງເອີຍເນາະ ນີ້ຂະໜົມໂດນັດພີ່ນ້ອງເອີຍ ສັ່ງກັບແມ່ບ່າວນິວ 1 ລ້ານກີບພີ່ນ້ອງເອີຍເນາະ 1,500 ເນາະພີ່ນ້ອງເນາະ 10 ແກັດພີ່ນ້ອງເອີຍເນາະ ແມ່ເພິ່ນໃຫ້ຊື້ເຈັດ ແຕ່ວ່າບ່າວນິວຊື້ 10 ເລີຍພີ່ນ້ອງເອີຍເນາະ 10 ແກັດ ແລ້ວກະຂະໜົມທາງເອື້ອຍເພິ່ນ ແລ້ວກະເສື້ອຜ້າທາງພະອາຈານເນາະພີ່ນ້ອງເນາະ ເຕັມຫຼັງກະບະລົດເລີຍພີ່ນ້ອງເອີຍ. ຫຼາຍພາກສ່ວນພີ່ນ້ອງເອີຍ ຮ່ວມມືກັນເນາະພີ່ນ້ອງເນາະ ໄປແຈກທາງພີ່ໆນ້ອງໆ ຢູ່ທາງເມືອງເຊໂປນເນາະອ້າຍເນາະ ຜູ້ທີ່ເພິ່ນທຸກຍາກລຳບາກພີ່ນ້ອງເອີຍ ຂະໜົມພີ່ນ້ອງເອີຍເນາະ ຫຼາຍ ຫ້າສົບໃຫຍ່ ລະດັບ 100 200-300 ຖົງພຸ້ນແຫຼະພີ່ນ້ອງເອີຍ ຖົງນ້ອຍເນາະ. ບ່າວເມກກໍຝາກໄປຕິດຕາມຊ່ອງບ່າວຕຽງທອງ V2 ເນາະ ຊ່ອງບ່າວນິວສະພານບຸນກັບບ່າວນິວ Channel ເດີພີ່ນ້ອງເດີເນາະ ຝາກຕິດຕາມເບິ່ງແດ່ ຂຶ້ນເຊໂປນຄັ້ງແລກໃນຊີວິດສອງຄົນກັບບ່າວເມກພີ່ນ້ອງເອີຍ ທີ່ໄດ້ຂຶ້ນເດີນທາງຂຶ້ນນຳກັນເນາະພີ່ນ້ອງເນາະ. ກໍເອົາ ແລ້ວແຫຼະເນາະ ຫ້ອງນີ້ເນາະ ຕໍ່ພີ່ນ້ອງເອີຍ ແລ້ວ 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 ພີ່ນ້ອງເອີຍ ຈັບຫຼ່ຽມຊອກຫຼ່ຽມເສົາເນາະ. ໂອ້ ໃສຊ່າງຫຼວງຢູ່ໃສມື້ນີ້? ວ້າຍ ໂອ້ຍ ຕົກໃຈເດ້ ໂອ້ຍເນາະ ມາແຕ່ແນມເບິ່ງນັ້ນ ບາດນີ້ກໍໄດ້ແນມເບິ່ງເສົານະ. ໂອ້ຍ ມານັ່ງຢູ່ນີ້ບໍ່ປາກບໍ່ຕີງ. ພໍ່ຫຼວງ ອັນຖົງໜຶ່ງ ໂອເຄ. ເຈົ້າໄປຂຶ້ນເຊໂປນບໍ່? ຂຶ້ນຢູ່ ມື້ນີ້ແຫຼະຊິຂຶ້ນ ມາບອກເຈົ້າແລ້ວກໍຊິຂຶ້ນແລ້ວນີ້. ມາຢ້ຽມຢາມເຈົ້າແລ້ວກໍຊິບອກເຈົ້າແລ້ວ ອ້າຍກໍຊິຂຶ້ນເຊໂປນ. ຖ້າວ່າເຈົ້າຂຶ້ນເຊໂປນແລ້ວບໍ່? ໃສ່ໝົດແລ້ວນະ. ໂດຍ. ອ້າວ ພີ່ນ້ອງເອີຍເນາະ ໂຕ ໄດ້ແລ້ວອ້າຍ ຕັ້ງໄວ້ນັ້ນແຫຼະ. ມາຢືນນຳກັນມາ ດຽວແຈ້ງຂ່າວ FC ເລີຍກ່ອນເນາະພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ກະມື້ນີ້ບ່າວນິວກັບບ່າວເມກກະຊິໄດ້ເດີນທາງເນາະພີ່ນ້ອງເນາະ ແຈ້ງຂ່າວ FC ເລີຍເນາະພີ່ນ້ອງເນາະ ກະຊິໄດ້ເດີນທາງຂຶ້ນເມືອງເຊໂປນເດີພີ່ນ້ອງເດີເນາະ ໄປພາກັນໄປແຈກເຄື່ອງແຈກຂອງລະດູຝົນເນາະພີ່ນ້ອງເນາະ ແຈກເສື້ອຜ້າໜ້າແພ ແຈກຂະໜອກຂະໜົມມາມ່າເນາະພີ່ນ້ອງເນາະ ແລ້ວກະຂະໜົມອັນນີ້ແຫຼະພີ່ນ້ອງເອີຍເນາະ ນີ້ຂະໜົມໂດນັດພີ່ນ້ອງເອີຍ ສັ່ງກັບແມ່ບ່າວນິວ 1 ລ້ານກີບພີ່ນ້ອງເອີຍເນາະ 1,500 ເນາະພີ່ນ້ອງເນາະ ກະເປັນຂອງແມ່ພອນພັນເນາະພີ່ນ້ອງເນາະ. ສ່ວນນີ້ແລ້ວກະມີຫຼາຍພາກສ່ວນຢູ່ເນາະພີ່ນ້ອງເນາະ ທີ່ທາງແມ່ໆເພິ່ນສົ່ງມາເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະມີແຕ່ຊິແຈ້ງຂ່າວ FC ເນາະ ວ່າຊິເດີນທາງມື້ນີ້ເດີພີ່ນ້ອງເດີເນາະ ເພື່ອໄປຮອດກໍພໍດີເດິກແຫຼະເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາ 3 ໂມງແລ້ວເນາະ ໂດຍ ເພື່ອຮອດພຸ້ນກະຄ່ຳຢູ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວນິວ ສະພານບຸນອີກແລ້ວເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຕິດຕາມບ່າວນິວແດ່ເດີເນາະ ເດີນທາງຂຶ້ນເຊໂປນກັບບ່າວເມກສອງຄົນ ຄັ້ງແລກໃນຊີວິດທີ່ບ່າວນິວກັບບ່າວເມກເດີນທາງນຳກັນ ແລະກໍເດີນທາງໄກອີກພີ່ນ້ອງເອີຍເນາະ. ກໍເປັນຄັ້ງແລກເລີຍເນາະ ເນາະ. ໂດຍ. ຊິເກີດຫຍັງຂຶ້ນ ຊິມີຫຍັງເປັນຕາສົນໃຈກໍຕິດຕາມເບິ່ງແດ່ເດີພີ່ນ້ອງເດີເນາະ. ນີ້ແຫຼະ ເອົາອີເຖົ້າເຮົານີ້ແຫຼະໄປພີ່ນ້ອງເອີຍ ເຮັດຈັ່ງໃດຊັ້ນ? ເຕັມໝົດເລີຍ. ໄປເບິ່ງອັນເຄື່ອງຂອງເຮົາໄປພີ່ນ້ອງເອີຍ. ນີ້ແຫຼະ ເຄື່ອງຂອງ ດຽວວັນນີ້ຊິເອົາຂຶ້ນໃນໜ້າປົກຄລິບເອົາເດີພີ່ນ້ອງເດີ ເພາະວ່າປົກໄວ້ແຫຼະ. ນີ້ເດ້ ເນາະ ຝົນຕົກຕະຫຼອດ. ໄດ້ແຫຼະ ຝົນຕົກ ມີມາມ່າ 10 ແກັດພີ່ນ້ອງເອີຍເນາະ. ແມ່ເພິ່ນໃຫ້ຊື້ເຈັດ ແຕ່ວ່າບ່າວນິວຊື້ 10 ເລີຍພີ່ນ້ອງເອີຍເນາະ 10 ແກັດ ແລ້ວກະຂະໜົມທາງເອື້ອຍເພິ່ນ ແລ້ວກະເສື້ອຜ້າທາງພະອາຈານເນາະພີ່ນ້ອງເນາະ ເຕັມຫຼັງກະບະລົດເລີຍພີ່ນ້ອງເອີຍ. ຫຼາຍພາກສ່ວນພີ່ນ້ອງເອີຍ ຮ່ວມມືກັນເນາະພີ່ນ້ອງເນາະ ໄປແຈກທາງພີ່ໆນ້ອງໆ ຢູ່ທາງເມືອງເຊໂປນເນາະອ້າຍເນາະ ໂດຍ ຜູ້ທີ່ເພິ່ນທຸກຍາກລຳບາກພີ່ນ້ອງເອີຍ. ຂະໜົມພີ່ນ້ອງເອີຍເນາະ ຫຼາຍ ຫ້າສົບໃຫຍ່ ລະດັບ 100 200-300 ຖົງພຸ້ນແຫຼະພີ່ນ້ອງເອີຍ ຖົງນ້ອຍເດ້. ໃຊ້ແບ່ງມາໃຫ້ນ້ອງນ້ອຍນະ ຈັກເລັກຈັກນ້ອຍ ພໍໃຫ້ເພິ່ນໄດ້ຫຍັບ. ນີ້ ໄດ້ລະ 113 ຖົງ ພໍໃຫ້ເພິ່ນໄດ້ຫຍັບພີ່ນ້ອງເອີຍ. ນີ້ເຫ່ຍແຫຼະອັນນີ້ ໂຕຕິດເບິ່ງນີ້ ສະເພາະ ແມ່ນ ເຮົາວ່າຢາກຊື້ອັນນີ້ແຫຼະ ແລ້ວວ່າກາຍມາເລີຍ ແລ້ວລືມບາດ. ປົກກະຕິມັນຕ້ອງມີ ແມ່ນ ປົກກະຕິມັນຕ້ອງມີ ມັນຊັ້ນນຳເຂົ້າຄືເກົ່າພີ່ນ້ອງເອີຍ. ສວນເລີຍເດ້ພີ່ນ້ອງເອີຍ ຕີນວ່າຊັ້ນ ວັນນີ້ຢຽບລົງຈົນວ່າໄດ້ຊ່ຳນີ້ພີ່ນ້ອງເອີຍ ຕອນແລກສວນແຮງ. ແລະອີ່ເຖົ້າ ແລະພາລຸຍພີ່ນ້ອງເອີຍ ຈັກຊິລວງ ຈັກຊິລອດ ຈັກຊິລວງ ຈະຂຶ້ນພູໄຫວຢູ່ບໍ່ເນາະ. ຝົນຕົກຊ້ຳພີ່ນ້ອງເອີຍ ກໍຝາກເປັນກຳລັງໃຈໃຫ້ບ່າວນິວກັບບ່າວເມກແດ່ເດີພີ່ນ້ອງເອີຍເນາະ. ບ່າວເມກກໍຝາກໄປຕິດຕາມຊ່ອງບ່າວຕຽງທອງ V2 ເນາະ ໂດຍ ແລ້ວກໍຊ່ອງບ່າວນິວສະພານບຸນກັບບ່າວນິວ Channel ເດີພີ່ນ້ອງເດີເນາະ. ຝາກຕິດຕາມເບິ່ງແດ່ ຂຶ້ນເຊໂປນຄັ້ງແລກໃນຊີວິດສອງຄົນກັບບ່າວເມກ ພີ່ນ້ອງເອີຍ ທີ່ໄດ້ຂຶ້ນເດີນທາງຂຶ້ນນຳກັນເນາະພີ່ນ້ອງເນາະ. ກະເອົາ ພີ່ນ້ອງເອີຍ ມີແຕ່ເຂົ້າໄປເບິ່ງໄປຢ້ຽມໄປຢາມເບິ່ງທາງນ້ອງນ້ອຍກ່ອນເນາະອ້າຍເນາະ. ມີແຕ່ຈະເປີດຄລິບຖ້າກໍໄດ້. ໂອເຄ ໂດຍ ດຽວເຮົາຈັບເອງກໍໄດ້. ຂອບໃຈຫຼາຍໆ. ນີ້ແຫຼະອີ່ເຖົ້າເຮົາພີ່ນ້ອງເອີຍ. ລອດເດີລູກເດີເນາະ. ລອດ ລອດ ຢ່າເຈັບຢ່າເປັນໄດ໋ ຢ່າໄຂ້ຢ່າປ່ວຍໄດ໋. ບໍ່ມີເງິນຊ່ວງນີ້ພີ່ນ້ອງເອີຍ. ໂອ້ ບັນຍາກາດຝົນຕົກເດີພີ່ນ້ອງເດີເນາະ. ຊຸ່ມຊື່ນ ຊຸ່ມຊື່ນ ພີ່ນ້ອງເອີຍເນາະ ຊຸ່ມເຢັນ ຊຸ່ມເຢັນ ພີ່ນ້ອງເອີຍ. ພາຍຸເຂົ້າເດີ ຈົນຮອດວັນທີ 7 ພຸ້ນພີ່ນ້ອງເອີຍເນາະ. ເຮົາຂຶ້ນໄປພຸ້ນກໍຈັກຊິວ່າແນວໃດ ຊິເປັນແນວໃດກໍຝາກຕິດຕາມເບິ່ງນະພີ່ນ້ອງເນາະ. ນີ້ແຫຼະເຮືອນຊານນ້ອງນ້ອຍເຮົາພີ່ນ້ອງເອີຍ. ກະຊ່ວງນີ້ກະທາງອ້າຍໆເພິ່ນກະບໍ່ໄດ້ສູ່ເຂົ້າມາເນາະພີ່ນ້ອງເນາະ ເພາະວ່າຍັງຕິດພາລະກິດທາງບ້ານຢູ່ເນາະພີ່ນ້ອງເນາະ. ທາງບ່າວຕ້າກະພີ່ນ້ອງເສຍ ທາງທີມງານກະຍັງດັນໆທາງພຸ້ນແດ່ເນາະພີ່ນ້ອງເນາະ. ໂອ້ ປູນມາໃໝ່ເນາະນີ້ເນາະ ຄັກອີ່ຫຼີນີ້. ແລ້ວແຫຼະເນາະ ຫ້ອງນີ້ເນາະ. ຕໍ່ພີ່ນ້ອງເອີຍ ແລ້ວ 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 ພີ່ນ້ອງເອີຍ ຈັບຫຼ່ຽມຊອກຫຼ່ຽມເສົາເນາະ. ພີ່ນ້ອງເອີຍ ໂອ້ ສອງແກ້ວ ພີ່ນ້ອງເອີຍເນາະ. ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ. ສະບາຍດີ ສະວີຮາຍ ສະບາຍດີ. ເຈົ້າ ສະບາຍດີ. ໂດຍ ໂດຍ ໄດ້ຄືເມື່ອຍໆແທ້ມື້ນີ້ບໍ່? ແມ່ນ ຝົນຕົກ ໂອ້ ແມ່ນ. ອັນນີ້ພໍ່ຊ່າງ ອ່ະ ເພີ່ມຄວາມຫວານນີ້ ອ່ະ ຄົນລະຖົງ ຄົນລະຖົງ. ໂອ້ຍ ຂອບໃຈເດີ. ໂດຍ ໂອ້ ໃສຊ່າງຫຼວງຢູ່ໃສມື້ນີ້? ຍັງເຮັດຢູ່. ວ້າຍ ໂອ້ຍ ຕົກໃຈເດ້. ໂອ້ຍ ເນາະ ມາແຕ່ແນມເບິ່ງນັ້ນ ບັດນີ້ກໍໄດ້ແນມເບິ່ງເສົານະ. ໂອ້ຍ ມານັ່ງຢູ່ນີ້ບໍ່ປາກບໍ່ຕີງ. ພໍ່ຫຼວງ ອ່ະ ອັນຖົງໜຶ່ງ ໂອເຄ. ຕົກໃຈແທບແຍ່ ພີ່ນ້ອງເອີຍ ຕົກໃຈພໍ່ຊ່າງຫຼວງ. ເບິ່ງເດີ ເບິ່ງເດີ ຂໍໄປແດ່ ບໍ່ໄດ້ມີຫົວຄົນດອກຢູ່ທາງນີ້. ເອົ້າ ສະບາຍດີເດີ. ໂອ້ ສະບາຍດີ. ເຮັດຫຍັງນາງ? ດັງໄຟນະ. ດັງໄຟ? ໂດຍ. ດັງໄຟໄລ່ມົດ? ແມ່ນເລີຍ. ດັງໄຟເຮັດຫຍັງ? ທອດໄຂ່. ທອດໄຂ່ໃຫ້ຊ່າງກິນ? ກິນເອງ. ໂອ້ຍ ຄິດວ່າໃຫ້ຊ່າງ. ກິນນຳກັນນີ້ແຫຼະ. ອ່ະ ນາງ ອ່ະ ຂະໜົມມາ ເອົາໝົດນີ້ ເອົາໝົດນີ້. ຂອບໃຈເດີ. ໂດຍ ແລ້ວກໍໂຕນີ້ນຳ. ແມ່ເຈົ້າຢູ່ໃສ? ເຫັນແມ່ເຈົ້າຢູ່ກິນນີ້. ແມ່ເຮົາໄປໃສ? ຄົນລະອັນເດີ. ໂດຍ. ພີ່ນ້ອງເອີຍ ຮຶບ ໂອ້ຍ ຕົ້ນມີດເດ້. ມີດແຕ່ຊື້ອັນ ເຈົ້າ ຕອນນັ້ນແຫຼະ. ນັ້ນແຫຼະ ມັນຈັ່ງເພໄວ ຍ້ອນແບບນີ້ແຫຼະ. ໃຜໄປເຂີ່ຍປູນ? ມັນເພໄວຍ້ອນມາເຮັດແບບນີ້ແຫຼະ ນາງເອີຍ. ມັນເຫ່ຍເລີຍ. ໄຟກະຖ່ານປຽກ. ໂອ້ ໃຜປະຖ່ານໃຫ້ມັນປຽກ? ຖ່ານມັນຂຶ້ນ. ເອົາ ເຮັດ ຊຸ່ມເຢັນ. ຕົກຈັກໂມງຝົນຢູ່ນີ້? ຫາກະຕົກ ມີຕອນ ຫາໄດ້ຕົກນີ້ບໍ? 2 ໂມງ. ໂອ້ 2 ໂມງເຄິ່ງ. ໂດຍ. ຕົກບໍ່ໄດ້ແຮງປານໃດດອກ. ຄືງາມແທ້ມື້ນີ້ ເຮັດຫຍັງມາ? ບໍ່ວ່າງາມ. ເອີ ຄືງາມຂຶ້ນ. ຜົມບໍ່ໄດ້ມີຫຍັງວ່າງາມ. ນ້ຳກໍບໍ່ໄດ້ອາບພ້ອມ. ບໍ່ ອາບຢູ່. ເອີ ອ່ະ ໄມ້ນີ້ອ່ະ. ບໍ່ ຮູ້ສຶກວ່າງາມໆຂຶ້ນໜ້ອຍໜຶ່ງຫັ້ນນາ ກໍເລີຍຍ້ອງ. ຜົມບໍ່ໄດ້ຫວີກໍຍ້ອງ. ຢາກອ້ວນໆໜ້ອຍໜຶ່ງແຫຼະເດີ ບາດນີ້ເດີ. ແມ່ນບໍ່? ເອີ ລອງເຊັກເບິ່ງນ້ຳໜັກຕົວເອງແດ່. ໂອ້ຍ ເອີ ຫຍອກນ້ອຍເພິ່ນເນາະ. ຖ້າບໍ່ຫຍອກກໍບໍ່ໄດ້ຫົວ ຖ້າບໍ່ໄດ້ຫົວກໍບໍ່ໄດ້ເຫັນແຂ້ວ ພີ່ນ້ອງເອີຍ. ແມ່ນແຫຼະ. ຄືເວົ້າຫັ້ນແຫຼະເນາະ ພີ່ນ້ອງເນາະ. ຫຍອກແດ່ ໂດຍ ຈັກເລັກຈັກນ້ອຍ ພີ່ນ້ອງເອີຍ. ຮູ້ສຶກຈະປວດຖ່າຍໜ້ອຍໜຶ່ງຕອນນີ້. ຢາກປວດຖ່າຍຂີ້ ປວດຂີ້ບໍ່? ຝົນຕົກ. ພີ່ນ້ອງເອີຍ ທອດໄຂ່. ໄປໆ ເຂົ້າມາໃນ. ເຂົ້າໄປໃນໃສນະ? ເປົ່າກ່ອນ ເປົ່າມັນລຸກກ່ອນ ເປົ່າມັນລຸກ. ເອີ ຖ່ານ ມັນດັງໄວ້ປີໜຶ່ງກໍບໍ່ຕິດ ຄະແນນບໍ່ ອັນນີ້ນະ. ຖ່ານມັນປຽກເດ້. ຊິໄດ້ກິນຢູ່ບໍ່? ແນມກ້ອງແດ່ ແນມກ້ອງແດ່. ຢູ່ດີໆແຫຼະມືນະ. ເອີ ທອດໃຫ້ກິນນຳແດ່ ຢາກເດ້. ໄຂ່ເຄັມໄດ໋ ທອດ. ຮະ? ເຄັມໄດ໋ ບໍ່ເຄັມກໍຂົມ. ເຮັດໄຂ່ຈຽວບໍ່? ໄປ ຊິໄປປຸງປະ ໄປປຸງໄຂ່ຈຽວປະ. ເຮົາປຸງແລ້ວ. ປຸງແລ້ວແຫຼະ. ໂອ້ ດຽວດັງໄຟກ່ອນຈຶ່ງປຸງ. ອ້າວ ດັງໄຟມັນລຸກແລ້ວ ບາດນີ້ມັນມອດບາດ. ບໍ່? ມັນບໍ່ລຸກແລ້ວ ຖ່ານມັນປຽກບາດ. ບ່າວຕ້າບໍ່ໄດ້ມາຫາເນາະ? ບໍ່ ເພິ່ນຄາວຽກຈັກ. ເອີ ຮູ້ແລ້ວບໍ່? ຮູ້ແລ້ວ. ເພິ່ນບໍ່ໄດ້ບອກບໍ່? ເພິ່ນແຊັດມາບອກຢູ່. ເອີ ພີ່ນ້ອງເພິ່ນເສຍ. ໂດຍ. ພີ່ນ້ອງເພິ່ນເສຍ ເພິ່ນກໍເລີຍບໍ່ໄດ້ມາ. ພີ່ອ້າຍເສຍ. ໂດຍ ແມ່ນ ເພິ່ນແຊັດມາບອກເຮົາຢູ່ມື້ວານ ບໍ່ໄດ້ຂຶ້ນເດີ. ໂດຍ. ນ້ອງເສຍ. ພີ່ອ້າຍເສຍ ພີ່ນ້ອງເອີຍເນາະ. ກະຈະຂໍສະແດງຄວາມເສຍໃຈນຳບ່າວຕ້າຫຼາຍໆເດີເນາະ ທີ່ວ່າ ໂດຍ ໄດ້ເສຍສະມາຊິກໃນຄອບຄົວເນາະ. ໂດຍ. ກະຂໍສະແດງຄວາມເສຍໃຈນຳຫຼາຍໆເນາະ ພີ່ນ້ອງເນາະ. ກະບໍ່ໄດ້ໄປຮ່ວມງານ ກະນີ້ແຫຼະ ຕິດງານຕິດພາລະກິດເນາະ ພີ່ນ້ອງເນາະ. ເຈົ້າໄປຂຶ້ນເຊໂປນບໍ່? ຂຶ້ນຢູ່ ມື້ນີ້ແຫຼະຊິຂຶ້ນ ມາບອກເຈົ້າແລ້ວກໍຊິຂຶ້ນແລ້ວນີ້. ເອີ ມາຢ້ຽມຢາມເຈົ້າແລ້ວກໍຊິບອກເຈົ້າແລ້ວ ອ້າຍກໍຊິຂຶ້ນເຊໂປນ. ຖ້າວ່າເຈົ້າຂຶ້ນເຊໂປນແລ້ວບໍ່? ໂອ້ ຕ້ອງມາບອກກ່ອນແຫຼະ ຈັ່ງຂຶ້ນເນາະ. ໂດຍ. ເຫັນບໍ່ ເປົ່າມັນ ມັນກໍລຸກແຫຼະ. ຮະ? ເປົ່າມັນ ມັນກໍລຸກແຫຼະ. ພີ່ນ້ອງເອີຍ ໄດ້ລຸກແລ້ວ ລຸກແລ້ວເດ້ ບາດ ປະມານ 2-3 ຄືນຊິຂຶ້ນໄປເຊໂປນ. ໂດຍ. ຂຶ້ນມື້ນີ້ບໍ່? ແມ່ນ ຊິຂຶ້ນມື້ນີ້ແຫຼະ. ຂຶ້ນໄປຕອນແລງເນາະ. ໂດຍ ປະມານຈັກ 5-6 ໂມງ 5 ໂມງຊິເດີນທາງອອກຈາກເມືອງເຮົາ. ໂດຍ ໄປຜູ້ດຽວ. ບ່າວຈ້າໄປແລ້ວເນາະບັດ. ບໍ່ໄດ້ໄປ. ບ່າວຫວຽດເດ້? ບໍ່ໄດ້ໄປ ໄປແຕ່ກັບບ່າວເມກ. ໂອ້ ສອງຄົນກັບບ່າວເມກ. ລູກເທີດ. ປ່າມັນລຸກ ປ່າມັນລຸກ. ລຸກແລ້ວ. ໄປເອົານ້ຳມັນທອດເບິ່ງບາດນີ້. ສອງຫຼ່ຽມ. ເຮັດຫຍັງ ຈັບຫຼ່ຽມ? ຈົບງານມື້ນີ້ໃຫ້ຈົບ. ແລ້ວມື້ນີ້ບໍ່? ເອີ ພາຍໃນບໍ່? ວ່າຈັ່ງໃດ ເບິດມື້ນີ້ແຫຼະ. ໃຫ້ພາຍໃນແລ້ວມື້ນີ້. ແມ່ນ. ໂອ້ ຍັງເຫຼືອພາຍນອກບາດນີ້. ລໍລຸ້ນເບິ່ງວ່າຊິແລ້ວຫຼືບໍ່ແລ້ວ. ແຊບບໍ່ຊ່າງຫຼວງ? ແຊບນະ. ໃສ່ແນມກ້ອງນີ້. ໂອເຄ. ແນມແລ້ວ ຈົນໄດ້ເມຍ ຜົມຍັງບໍ່ຜົມທາງໜ້າ. ວ່າຊິແລ້ວເຈົ້າກະ ມາໜ້ອຍ. ເຈົ້າເພິ່ນ ໂດຍ ຕອນມີແຮງ ຕອນເມື່ອຍ. ແລ້ວນ້ອງນ້ອຍຍັງເມື່ອວ່າທີມງານບໍ່ມາ ແປວ່າຢູ່ບໍ່ ມັນບໍ່ມ່ວນເດ້ ກ່ອນຢູ່ສອງຄົນ. ຫຼືວ່າ ມີໃຜມາແລ້ວ ດຽວຊິເມືອແລ້ວ. ຈັ່ງເພິ່ນມາ. ເອົາລະວຽກງານຍາມຟ້າຍາມຝົນ. ໂດຍ ໄປໃສມາໃສກໍຍາກວ່າຊັ້ນເລີຍ. ວານນີ້ກໍຝົນຕົກ ໂອ້ຍ ຕົກຄັກຕົກແນ່ເລີຍ. ໂດຍ ນັ້ນ ຜູ້ສາວໂທມາ. ໂອ້ ແບບແຊບອີກ. ອີພໍ່ລັດ ອີພໍ່ລັດນາງນ້ອຍ ໂທໄປເລີຍໆ. ໂທລະສັບພໍ່ຊ່າງບໍ່? ແມ່ນ. ໄດ້ລົມກັບພໍ່ລັດບໍ່ເຈົ້າກະ? ໃຜ? ພໍ່ຊ່າງວ່າ ວ່າເພິ່ນອັນນັ້ນ ເຮົາບໍ່ສະດວກກໍບໍ່ເປັນຫຍັງ. ໂທດ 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 ເຈົ້ານະເນາະ. ກິນໂລດໃດ ກິນໂລດໃດ ກິນໂລດ. ກໍກິນກວ່າເນາະ. ໂຕນີ້ ໂຕນີ້ ແລະພາຍນອກນີ້ມື້ໃດຊິລົງມືພໍ່ຊ່າງ? ດຽວແລ້ວໂຕນີ້ກໍມື້ອື່ນເລີຍ. ມື້ອື່ນລົງມືເລີຍ. ໂອ້ ຄະແນນຝົນບໍ່ຕົກລົງມືແລ້ວນະເນາະ. ແມ່ນ ຕົກກໍຕົກໂພດວານນີ້ກໍດີ. ມາກໍໜ້າຈະປຽກ ຢ້ານເຮົາບໍ່ ອັນນັ້ນນະ ມີເວລາເຮັດກັບເພິ່ນ ເພາະວ່າຝົນໜັກແຮງອີ່ຫຼີແລ້ວ. ໂດຍ. ເປັນນ້ຳໂບດຖ້ວມຄັນໄຮ່ຄັນນາບໍ່ໄດ້ວ່າ. ໂອ້ ຕົວຄັນໄຮ່ຄັນນາຖືວ່າ ໂອ້ ຄັກ ໆ. ວານນີ້ຕົກແຮງນີ້ ວານຈົນໝົດມື້. ໂອ້ ຈົນເວັນ ຈົນ 2 ໂມງ 3 ໂມງຍັງຢຸດຝົນ. ເນາະ ໃສ່ນ້ອຍລອງຢືນຮຽງພໍ່ຊ່າງຢູ່ພຽງໃດລາວ. ໂອ້ຍ ກໍໃຫຍ່ ປີກາຍນີ້ຊ່ຳນີ້ ປີນີ້ຂຶ້ນພີ້ແລ້ວ ໃຫ້ພຽງບ່າເລີຍພໍ. ໂອ້ໂຫ ໜ້ອຍ ພຽງແຕ່ຂີ້ແຮ່ລາວ. ໃສ່ພໍ່ຊ່າງຢືດແຂນອອກມາແບບນີ້ເບິ່ງດູ. ໂອ້ ໄປ ເຂົ້າໄປໃກ້ໆເບິ່ງ ເຂົ້າໄປໃກ້. ໂອ້ ໂອ້ໂຫ ໃສ່ແນມກ້ອງແດ່. ໂອ້ຍເນາະ ເອົາປະຢູ່. ເຂົາເປັນຫຍັງກໍຊ່ຳນີ້ເນາະ ອີ່ໜ້າກໍສູງ. ໃສ່ເບິ່ງ ພະຍາຍາມແບບວ່າ ເຈົ້າອ່ານເບິ່ງດູ. ເອົາ ໂອ້ຍ ເຂົ້າແລ້ວ ຄຶກແລ້ວ. ໂອ້ ໃສ່ ພໍ່ຊ່າງລອງ ອ່ະ ພຽງໃດ? ໃຫ້ໄປເຫັນ ໃຫ້ເຫັນຫຼາຍໆເດ້ ເຫັນຫຼາຍຢູ່ບໍ່? ຫຼາຍຢູ່. ນີ້ ເຂົ້າກັນຄັກເລີຍ ໃຜບອກໃຫ້ລຸງສົ່ງເລີຍ ຄັກ ສວຍເລີຍເນາະ. ໂອ້ຍ ຂາດຄືກັນບໍ່? ນີ້ເຂົ້າ ຄັກໆໆ ບໍ່ພຽງຈັດເລີຍ. ຂອບໃຈຫຼາຍໆ ພໍ່ຊ່າງ. ດີແລ້ວ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ຂົ້ວຫຍັງ? ຂົ້ວໄຂ່ ຕົ້ມໄຂ່ ແລ້ວກໍປາ ກະແກງເຫັດ. ອໍ ໃຜໄປຫາເຫັດນະ? ແມ່. ໂອ້ ຖ້າເຈົ້ານີ້ກະຜູ້ແລນອນຕື່ນພຸ້ນແຫຼະເນາະ 12 ໂມງນອນຕື່ນ. ມາແຕ່ເຊົ້າໄດ້ມື້ນີ້ເດ້. ຈັກໂມງມາມື້ນີ້? 9 9 ໂມງ. ໄປຍ່າງ ລຸກກໍຊິລຸກແຕ່ເຊົ້າເລີຍ ບໍ່ເຄີຍຍ່າງມາ. ລົດມີບໍ່ຂີ່ເຂົາວ່າ. ໂອ້ຍ ເອົ້າ ສະບາຍດີຍາຍ. ວ້າ ສະບາຍດີ. ສະບາຍດີເດີ. ເຈົ້າເຫັນແລ້ວບໍ່? ເອົາແມ່ຂະໜົມກິນ ແມ່ຂະໜົມນີ້ ເອົາຂະໜົມມາຝາກນີ້. ບໍ່ບອກເລກ ເຫັນແລ້ວບໍ່ນີ້? ໃຜ? ເດ້ ແມ່ເສົາ ແມ່ກະເບື້ອງ. ເຮົາ ໂອ້ ເຈົ້າພັນຍັງເສົາ. ນີ້ ໄປໃສ ໄປໃສ? ແມ່ຊິເຂົ້ານ້ຳ ແມ່ຊິຫານ້ຳເຂົ້າຕູ້. ເຮົາລະພັນອັນ ພັນອີ່ຫຍັງກໍ ໃສ່ໝ້ອງ ວ່າໄປໃສ່ໝ້ອງ ໃສ່ໝ້ອງລະຖືກແຕ່ງູອະ. ຈັກແມ່ນເລກຫຍັງຊິອອກ. ບໍ່ ມີແຕ່ງູ. ລົດອ້າຍກໍງູຂຽວຂຶ້ນ. ຫັ້ນ ລົດວິບາກນະ ນຳລົດ ບໍ່ເລກງູກໍເລກນາກ ບໍ່ເລກນາກ ອ້າຍ ຊິຂາຍເຮືອນມາຊື້ເດີ ງູກັບນາກ ບໍ່ເລກນາກກໍເລກປາ ບໍ່ເລກປາກໍເລກກະປູ ບໍ່ເລກກະປູກໍເລກຫອຍ ສັດນ້ຳເດ້ ແມ່ນແຫຼະ ໂອ້ ອ້າຍມັກເລກຫອຍອ້າຍ ເປັນປາໄປ ພໍ່ຊ່າງ ເຈົ້າບໍ່ມັກບໍ່ເລກຫອຍ? ໂອ້ ມັກຢູ່ ມັກຢູ່ ຫາກບໍ່ຄ່ອຍຊື້ດຽວນີ້ ບໍ່ ໂອ້ ປາຫອຍອີກແລ້ວເນາະ ປາຫອຍແລ້ວໂລດຕິ ຂາດໃຈໂລດ ມາເຮັດຫຍັງກໍບໍ່ໄດ້ ມີກຳລັງໃຈ ໂອ້ຍເນາະ ມັກຫອຍບໍ່? ມັກຫອຍອີ່ຫຼີຊັ້ນນະ ບໍ່ແມ່ນ ຕົວນັ້ນມັນເປັນຂອງທີ່ວ່າບຳລຸງກຳລັງ ໂດຍ ບຳລຸງກຳລັງບໍ່? ເອົ້າ ສົມມຸດວ່າ ເອີຍ ເຫັນບໍ່ ເມື່ອກີ້ນີ້ກໍໂທມາ ເຈົ້າຢູ່ໃສ? ເອີ ຍັງເຮັດວຽກຢູ່ ເຈົ້າຖືໄປບໍ່ເກີບ ແຕ່ບາງຄົນເມຍແມ່ນແທ້ໆ ຂ້ອຍວ່າ ຫອຍຫຍັງ ຫອຍຫຍັງ ເວົ້າດີໆ ຫອຍແຄງ ຫອຍຈູບ ເອີ ຫວາຍ ເວົ້າຜິດ ຜິດຊີວິດປ່ຽນເດ້ ໄປ ໄປ ໄປທອດໄຂ່ໜ້ອຍ ໄອ້ ມັນຕິດແລ້ວ ຕິດແລ້ວ ໂອ້ຍ ຍັງ ຕິດແລ້ວ ຕິດແລ້ວ ໄປ ໄປ ໃສ່ນ້ຳມັນເຮົາ ໂອ້ຍ ທອດຈັກໜ່ວຍນະ? ສີ່ ປາ ກິນໝົດບໍ່ຜູ້ດຽວ? ບໍ່ຫຼາຍ ພໍ່ຊ່າງນີ້ ລາວກໍກິນນຳລາວອະ ໂອເຄ ໂອເຄ ລາວກິນໝົດແລ້ວເນາະ ຮູ້ຈັກຄວາມຢູ່ດຽວນີ້ເນາະ ໂອ້ ທອດເຊົ້ານີ້ກໍໝົດເສີຍເດ້ ໃສ່ໝໍ້ຫະ ໃສ່ໄປໃສ່? ຮະ? ລ້າງໝໍ້ກ່ອນ ໂອ້ຍ ຊິຂວ້ຳເລີຍເນາະ ບໍ່ຂວ້ຳດອກ ເບິ່ງ ຈຳໃຫ້ ເອີ ໄດ້ລະ ບໍ່ລືມມາສະໄລ ອັນນີ້ໄດ້ ເອົ້າ ໝໍ້ຍັງກ້ຽງຢູ່ ຮຸກໜ້ອຍໜຶ່ງແລ້ວກໍແລ້ວແລ້ວ ໂອ້ຍເນາະ ໝໍ້ບໍ່ໃຫ້ເປື້ອນ ໃຊ້ດາດຫຍັງນີ້? ເຂົາສ້າງນະ ປາລະ ໄປ ພໍແລ້ວ ມັນສະອາດຫຼາຍ ມັນບໍ່ແຊບ ເນາະ ມັນຕ້ອງມີເຊື້ອໂລກນຳ ແມ່ນ ໂອ້ຍ ກາຍ ໄປ ຄ້າງເລີຍ ໃຫ້ມັນຂາດເຊື້ອເລີຍ ຢ້ຽມ ໃຫ້ມັນແຫ້ງກ່ອນເນາະ ແມ່ນ ໃຫ້ມັນແຫ້ງກ່ອນ ຈຶ່ງເອົານ້ຳມັນລົງເອົາ ເດ້ ມັນກໍລຸກ ເດ້ ລຸກແຫຼະ ມັນແຫ້ງກ່ອນ ຍັງ ຈັກໂມງຊິເມືອ ຍ່າງມາມື້ນີ້ຕິ? ຍ່າງ ວານນີ້ກະຍ່າງ ວານ ທາງມັນເປື້ອນ ຝົນຕົກທຸກມື້ ເອີ ພີ່ນ້ອງເອີຍ ເບິ່ງ ຊິທອດເປັນໝູ່ ເບິ່ງ ອ້າຍຊິເຮັດໃຫ້ເບິ່ງ ວິທີທອດໄຂ່ ນົວແລ້ວນີ້ ແຊບແລ້ວ ແປັບໜຶ່ງເດີ ໃສ່ຫົວໄຂ່ຢູ່ໃດ ໃສ່ຫົວສີໄຄອີກ ທອດໄຂ່ກະບໍ່? ຟ້າວເອົາລູກມາທອດ ໃສ່ແລ້ວ ເຫັນໃສ່ແລ້ວ ເປົ່າດູໜ້ອຍ ເດ້ ມັນກຳລັງ ຢ່າເຄຍມັນ ເປົ່າກ່ອນ ເດ້ ກົ້ນໝໍ້ປຽກ ແຫ້ງແລ້ວຍັງ? ຍັງຢູ່. ເປົ່າຄ່ອຍໆ ແຫຼະ ເປົ່າໄຟນະ ເປົ່າຄ່ອຍໆໄປ ອັນນີ້ ເປົ່າຍາວໆ ຄ່ອຍໆ ໄປນະ ເອີ. ນັ້ນໜຶ້ງເຂົ້າເປົ່າໄຟ ເຫັນບໍ່? ມັນກຳລຸກເລີຍ ເຫັນບໍ່? ຫັ້ນນະ ເປົ່າໃໝ່ ເປົ່າໃໝ່ ເປົ່າ ກະວິນຫົວຕົວເນາະ. ນັ້ນ ອອກເນາະ ອັນນີ້ເນາະ. ເອີ ກ່ອນ ໂອ້ ໄດ້ຢູ່ ໄດ້ຢູ່. ເອົ້າ ກ້ອນມັນລຸກຫຼືວ່າພິມ? ເດ້ ສະຕາ ໃສ່ເລີຍ ນ້ຳມັນນະ ໃສ່ເລີຍ. ເອົາເນາະ. ຢ້ຽມ ລຸກບາດ. ປາກບໍ່ທູໄດ້ໜ້ອຍ ເໝັນບໍ່? ໂອ້ຍ ເດ ມັນກໍເລີ່ມລຸກແລ້ວເດ້. ຍັງ ເອີ ນ້ຳມັນຄືຮ້ອນ ນີ້ ຍັງ ທອດສອງເທື່ອເນາະ. ເດ້ 2 ນາທີ. ເອົາ ໃຊ່ ໃສ່ຈານໄປ ເອົາຈານໄປ. ຊ່າງ ໃສ່ນ້ຳບໍ່ນ້ອຍ? ເວົ້າ ມັນຄືປູມແນວນີ້ຫວາ? ຈັບນີ້ ໂອ້ ເອີ ໃສ່ນາທີມາດ້ວຍ ຮະ ເດີ ລ້າງກ່ອນ ໝຸນຊັບບັດ ໄວໆ ໄວໆ. ຮະ ພີ່ມັນກິນເບິ່ງພີ່. ໄດ້ບໍ່? ໂອ້ ເປັນຕາແຊບເວີຍ. ມາ ສຸກແລ້ວ. ບໍ່ຕ້ອງໃສ່ນ້ຳມັນຫອມ. ມາ ທອດໄຂ່ ທອດໄຂ່ໃຫ້. ໄຂ່ບໍ່? ໂດຍ. ໃຊ່ ໃສ່ໝົດແລ້ວນະ. ເອົາເລີຍເນາະ. ໂດຍ. ໂອ້ ໄຟມັນສະລິງສະລືໂພດໜ້ອຍ. ບໍ່ແຮງວ່າຈ້ະ. ເບິ່ງຊີມແດ່ ຈາງເຄັມ. ພໍດີແຊບ. ເອົາ ພີ່ນ້ອງເອີຍ ທາງບ່າວນິວກັບນ້ອງນ້ອຍກໍຊິຂໍໂຕລ່ຳລາກ່ອນເນາະ ພີ່ນ້ອງເນາະ. ດຽວພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ. ສະບາຍດີ. ເຮັດເຂົ້າເຮັດນ້ຳກິນກ່ອນ ພີ່ນ້ອງເອີຍ.